ເມື່ອຄົນບ້ານນອກເຂົ້າມາຕົວເມືອງ ແລ້ວມາພົບກັບສິ່ງນີ້. ໂອ້ຍເນາະ ແຈ່ວໝາກເຜັດປົ່ນນີ້ ຄືເປັນຕາສະອອນກິນແທ້ເນາະ ເນາະ ຫອມຄືອັນປາແດກນະໄດ້ຫວາ ແຈ່ວໝາກເຜັດປົ່ນນີ້ນີ້. ໝາກເຜັດປົ່ນພໍ່ມຶງກະອັນນີ້ ເຂົາເອີ້ນວ່າແຈ່ວປາແດກ. ຊັ້ນຫວາ ໂອ້ຍເນາະ ໂອ້ ຈົບ ພົບມາຄັ້ງດຽວນີ້ໃນຊີວິດນີ້ ຖືວ່າຄັ້ງແລກໄດ້ມາກິນອັນໝາກມ່ວງຢູ່ໃນເມືອງນີ້ ບ້ານຂ້ອຍບໍ່ມີໝາກມ່ວງ ມີແຕ່ໝາກມ່ວງອັນປ້ອມໆ ໃນມົນໆ ຫັ້ນນະ ເຂົາເອີ້ນວ່າ ຢູ່ໃນໄທວຽງເຂົາເອີ້ນວ່າໝາກຂາມປ້ອມ ແຕ່ໄທບ້ານເຮົາເອີ້ນວ່າໝາກມ່ວງ. ໂອ້ ກິນນັ້ນກໍແຊບຢູ່ເດ້ ແຕ່ວ່າບໍ່ມີອັນລົດຊາດແບບໃນເມືອງນີ້ນະ. ໂອ້ ແຊບອີ່ຫຼີ. ພໍໃຈເນາະ ທີ່ພໍ່ແມ່ສົ່ງມາຮ່ຳມາຮຽນຢູ່ໃນເມືອງ. ໂອ້ ສຸດຍອດເລີຍ. ແລະ ໂອ້ ມື້ໜ້າມີລູກມີຫຼານສົ່ງມາຕື່ມ. ແລ້ວຮູ້ສຶກແນວໃດເມື່ອໄດ້ກິນແຈ່ວປາແດກນີ້? ຮູ້ສຶກຖືວ່າກິນແລ້ວຖືວ່າສຸຂະພາບຖືວ່າເຄັ່ງຕຶງຂຶ້ນເລີຍ ຄືມີແຮງຂຶ້ນອີກ ນອນກໍບໍ່ຢາກນອນ.